ວ້າ ດອກໝາກມ່ວງພີ່ນ້ອງເອີຍ. ໄປເອົາໂທລະສັບມາ ແມ່ເວົ້ານະ. ໄປ ໄປ. ຢ່າຈ້ອງລູກ ນ້ອງມຸກ ມັນຊິຫຼົ່ນນະ. ໄປ ໄປ. ຈັບຫຼາຍໆໃຫ້ແດ່ ນ້ອງມຸກນ້ອຍນະ. ຈັບເອົາແມ່. ມັນສຸກໃຫ້ມຸກນ້ອຍເອົາມາກິນ. ມັນເປັນ ຈະຊິອອກມາກິນພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີຍາມທ່ຽງໆເດີ. ມື້ນີ້ມາກິນເຂົ້າທ່ຽງນຳກັນພີ່ນ້ອງ. ຫຼັງຈາກທີ່ແມ່ນາງໃຫຍ່ເວົ້າວ່າຊິມາຈອບພີ່ນ້ອງທີ່ອັນເພິ່ນບໍ່ສະບາຍຢູ່ໂຮງໝໍເນາະ ເຂົາເຈົ້າເອົາກັນມາກ່ອນແລ້ວພີ່ນ້ອງ ບໍ່ໄດ້ໄປໂຮງໝໍຊ້ຳ. ຜູ້ນີ້ແວ່ມາຈອບຢູ່ໃນເຮືອນນີ້ ແຕ່ວ່າແມ່ນາງໃຫຍ່ບໍ່ໄດ້ຖ່າຍເອົາຄົນເຈັບຄົນປ່ວຍໃຫ້ພີ່ໃຫ້ນ້ອງເບິ່ງເນາະ ມີແຕ່ໄປຈອບເວົ້ານົວຫົວມ່ວນຖາມໄຖ່ກັນ ແລ້ວກະ ຈຶ່ງເອົາຂອງຝາກຂອງຕ້ອນໄປໃຫ້ເພິ່ນເລັກໆນ້ອຍໆ. ມາ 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 ມາກິນເຂົ້ານຳກັນ. ນ້ອງມຸກກໍບໍ່ກິນເຂົ້າເດີ ນ້ອງມຸກຜູ້ກິນແຕ່ຂະໜົມ. ແມ່ປ້າເພິ່ນຈົນຫຼານ ຫຼານນ້ອຍເພິ່ນເກີດລື່ນລັດຕະນາເຮົາເດືອນ ມື້ໜຶ່ງ ເພິ່ນເກີດວັນທີ 14 ລັດຕະນານ້ອຍຂອງເຮົາເກີດວັນທີ 15 ລື່ນກັນມື້ໜຶ່ງພີ່ນ້ອງ. ຢາກກິນເຂົ້າເນາະ ຊ່າງເປັນນຳໜ້ອຍເນາະ. ເຂົາເຈົ້າອາຍກ້ອງເດ້ ເຂົາເຈົ້າບໍ່ເຂົ້ານຳ ແລ້ວກໍຊິມີແຕ່ຖ່າຍທໍ່ຈັ່ງຊີ້ແຫຼະ. ທາງນັ້ນແຮງກະເຕກນອນກຶ່ງດຶງຢູ່ ບໍ່ຍອມອວຍໜ້າອວຍຕາມາເລີຍ ເຈັບແຂ້ວເພິ່ນວ່າ. ຊິມລາບ ຊິມຕົ້ມ ຊິມລາບ ມາແມ່ ບຸກນ້ອຍກິນປາເດ້ນີ້. ໄປຖອນແຂ້ວ ໄປຖອນແຂ້ວກະ ຄັນຖອນຢູ່ຄລີນິກເພິ່ນເວົ້າວ່າ 80 ພັນ ອັນນີ້ເພິ່ນໄປຖອນຢູ່ໃສເກາະ? ໄປຖອນຢູ່ໂຮງໝໍ 15 ພັນກີບ ແຕ່ວ່າ ເຈັບສາມມື້ ເຈັບສາມມື້ຍັງບໍ່ດີຢູ່ ເພິ່ນວ່າ ສ່ຳນິ້ວໂປ້ນີ້ ໂຕໄມ້ອັນທີ່ເຂົາເຈົ້າເຂ່ຍ ເພິ່ນວ່າ ຂ້ອຍຢ້ານເພິ່ນລາຍຕາ ກໍຈັກເນາະ. ເອີຍ ຍັງນັ່ງຄ້ຳແກ້ມຢູ່ພີ່ນ້ອງເອີຍ ນອນຄ້ຳແກ້ມ ນອນຄ້ຳແກ້ມ ແມ່ນນັ່ງຄ້ຳແກ້ມ. ມາ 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 ມາກິນເຂົ້າທ່ຽງນຳກັນເດີ. ຫຼັງຈາກທີ່ກິນເຂົ້າທ່ຽງແລ້ວ ແມ່ນາງໃຫຍ່ກໍຊິອອກໄປຫາລູກ ລູກຂອງສ່ຽວອີກພີ່ນ້ອງ. ອອກໄປດິນໄປຫົວນຳເລັກໆນ້ອຍໆ ແລ້ວຊິກັບ ເພາະວ່າປ້າອ້າຍຄິມເພິ່ນຢູ່ເຮືອນ ເຝົ້າເຮືອນເນາະ ຢ້ານມີແຂກມີຄົນເຂົ້າມາ ເພາະວ່າຫ້ອງເຮົາຍັງຫ້ອງໜຶ່ງທີ່ວ່າງ ເພາະເຂົາຈະອອກວັນທິດຫຼັງນີ້ ຢ້ານມີຄົນມາເຂົ້າ ມີຄົນອອກແລ້ວ. ຫ້ອງໜຶ່ງອອກ. ລູກສາວລາວໄປໄທເດ້. ເອີ. ມາ ມາ ແມ່ນາງໃຫຍ່ກໍຊິກິນ ຂໍອະນຸຍາດກິນເຂົ້າກ່ອນເດີ ບັດນີ້ເດີ. ຕອນນີ້ກໍມາຮອດເຮືອນແມ່ສ່ຽວແລ້ວ ແຕ່ເບິ່ງຄືຝົນຊິຕົກ ເອີ້ນໜ້າໜ້າໜ້ອຍກໍຝົນຕົກອີ່ຫຼີ ບໍ່ແມ່ນຝົນຊິຕົກ. ໄອ້ເວບໄປໃສ? ໂອ້ ລົມແຮງ. ແມ່ເພິ່ນກໍຊື້ຂະໜົມມາຕ້ອນລູກ ແຕ່ວ່ານ້ອງມຸກຫຼອຍໄປແລ້ວ. ຊື້ເຂົ້າຕົ້ມຂະໜົມ ນ້ຳເປັບຊີ. ແມ່ ແປງເສື້ອທາງຫຼັງແມ່ແດ່. ໂດຍ ໂອເຄ ໂອເຄ. ບໍ່ໄດ້ເຫັນແຕ່ດົນ. ຈື່ໄດ້ອັນໜ້າຕາຢູ່ເວີຍ. ຍັງໄປໄລ່ແບ້. ຕຶດໆ ຕຶດໆ. ເອົານາງກໍໄປນັ່ງໃນລູກເຮົາ ເອົາ. ຈື່ອີ່ແມ່ຈັກບໍ່? ເອົາໄປເພິ່ນມາ ຜູ້ໃດ ຜູ້ໃດເປັນຜູ້ໃດ ຜູ້ໃດເປັນຜູ້ໃດ ລົງມາ ລົງມາ ໃຈຊິເອົາເມືອຢູ່ນຳ ຈະຊິເມືອວະ ໃຫ້ແກ່ຜົວ ໃຊ່ ເຈົ້າແກ່ຜົວ ລົງມາ ລົງມາ ລົງມາ. ມັນເຄີຍເຫັນ ເລັວ ເອີຍ ໄອ້ຕົ້ນ ໄອ້ຕົ້ນ ແມ່ເວົ້າຫຍອກລູກ ມານີ້ ມານີ້ ແມ່ໄດ້ຫຍັງມາຕ້ອນລູກນີ້ ເລັວໆ ເລັວໆ ໂອ້ຍ ຈະລ້ຽງໃຫ້ເປັນພຽງນີ້ ມາ ລົງມາເລັວ ໆ ເອົາຂະໜົມໃຫ້ແມ່ຜູ້ໄປ ມາເລັວໆ ເອົາ ມາພີ້ລູກ ມາພີ້ ມັນຊິເອົາເມືອເຮັດທີ່ຈັງ ມາພີ້ ມາພີ້ ຢ້ານແລ້ວ ຊິເລີຍໄອ້ເວັບເດ້ລູກ ມາພີ້ ໃຫ້ເປັນບ່າວຫຼາຍເດັບກໍໄດ້ ໂອ້ຍ ເຫັນແຕ່ນ້ອຍໆ ຫົວນີ້ ເວີຍ ຈະບໍ່ເມືອ ໃຫ້ກ່ອນແລ້ວ ເມືອບໍ່ ເອົານີ້ຂອງກ່ອນ ເອົາ ຂອບໃຈເດີ ຍ່າລູກ ຍ່າ ໂອ້ໂຫ ຂອບໃຈແມ່ເດີ ຂອບໃຈແມ່ດູ ໜັກ ໂອ້ຍ ໜັກລະປາງໄວ້ນີ້ ເອົາຕົວເບົາໃສ່ເບິ່ງ ເບິ່ງວ່າຊິເອົາຕົວເບົາໃຫ້ ເອົານ້ຳໄວ້ ຢາກໄດ້ຢູ່ນ້ຳຫັ້ນນະ. ເອົາ ມາພີ່ ເອົາຕົວເບົານີ້ເລັວໆ. ເອື້ອຍແຂງອັນນີ້ນະ ຈື່ຢູ່ບໍ່ເອື້ອຍນະ? ບໍ່ຈື່ຊ້ຳ. ເບບ ເຈົ້າບໍ່ເອົາບໍ່ ເຈົ້າຈະຕົ້ນເອົາຜູ້ດຽວໄດ້ນີ້. ເລັວໆ ເບບເອີຍ. ໂອ້ຍ ບໍ່ເບບບໍ່ຢາກເອົາເງິນນຳແມ່ຈອຍບໍ? ຮະ ລົງມາແມ່ ເລັວໆ ເລັວ ໆ ລົງມາແມ່ຫາເວີຍ. ເຈົ້າບໍ່ເອົາເງິນໃຫ້ໄດ້ຊັ້ນ ມາຕົ້ນ ໄດ້ແຕ່ຕົ້ນເດ້ ໄດ້ແຕ່ຕົ້ນເດ້ ແຕ່ຕົ້ນ ເອົາຈັກໃບແຕ່ຕົ້ນນີ້ ເອົາຈັກໃບແຕ່ຕົ້ນ ເອົາຈັກໃບລູກ ເອົາ 2000. ໂອ້ ຍ 2000 ເອົາປ່ຽນເອົາຊິບໍ່ ເອົາ 2000 ໃບແສນກັບໃບ 2000 ມັນວ່າຊິເອົາໃບ 2000 ໃບຫຍັງນີ້ ລູກບໍ່ຮູ້. ເອົາຕົວເບົານີ້ 2000 ເອົາລູກ ລູກກ່ອນ ທຸກຢ່າງກ່ອນ. ຂອບໃຈແມ່ດູ ໄປເດັດມາລູກ ຂອບໃຈເດີວ່າຊິ ນົກເອົາ ເອົາມ້ຽນເດີເງິນນະລູກ. ໃບຫຍັງນີ້ ໃຫ້ເບບ ໃບແສນ. ໃຫ້ແນ່ດອກ ຢ່າງລະໃບ 2000. ບໍ່ຈື່ແລະ ຫາເຫັນຕັ້ງແຕ່ຍັງນ້ອຍໆ. ນ້ອງແຮງວ່າ ນ້ອງໜັກຕົວນີ້ ເອົາໄປ ນ້ອງເອົາຕົວເບົາລູກ ນ້ອງເອົາຕົວເບົາ ນີ້ຕົວເບົານີ້ຕຽງນະ ນີ້ເອົາແມ່ຂະໜົມ ຢາກກິນນ້ຳ ເອົາແຕ່ນ້ຳນະ ເອົາແຕ່ນ້ຳ ກິນນຳກັນ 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 ເດ້ ນ້ຳກ້ອນນະ ຕິ ນ້ຳກ້ອນກໍມີເດ້ ໄປ ເອົາໄວ້ ໄປໃຫ້ອັນແມ່ຈະໄວ້ເງິນນັ້ນ ເຮຍເດີ ຕົ້ນມັນຈະຕິດໄດ້. ບໍ່ແມ່ນໃບ 2000 ເດ້ ຕາຕົວເອີຍ ໄປເບິ່ງດູຊິວ່າແມ່ມື້ນັ້ນຈະສຸກປີນະ. ແຕ່ຊ້ຳໄປເບິ່ງໝູ່ຫາ ມີຄົນໃຫ້ ຫົວຂວັນ ສອນໃຫ້ຕົ້ນໃຫ້ດູລູກ ສອນດູລູກ ບໍ່ເອົາເມືອນຳດອກ ຢ່າບໍ່ເອົາເມືອດອກ ສອນໃຫ້ຕົ້ນໃຫ້ດູ ສອນໃຫ້ຕົ້ນໃຫ້ດູ. ເວົ້າຫຍອກຊື່ໆ ຕະກີ້ວ່າຊິໄປຂາຍນ້ຳ ອັນຍັງນອນຢູ່ໄຊໂນ ຄືຈັ່ງວ່າສອງມື້ໜຶ່ງວະ. ເບບເດີ ເຈົ້າຮຽນໄດ້ທີ່ໃດ? ໄດ້ບໍ່ ໄດ້ທີ່ໜຶ່ງ ຮອດທີສາມໄດ້ຢູ່ບໍ່? ເຄີຍໄດ້ບໍ່? ໄດ້ທີສາມນະເດັດ ໂອ້ຍ ບໍ່ໄດ້ແລ້ວ ທີເຈັດ ຂໍທາຍຄະແນນເລີຍ ໄດ້ຕົວທີໜຶ່ງກັບທີສາມ ທີສີ່ກິນຂະໝູກະທະ. ຕອນນີ້ແມ່ສ່ຽວຫາສາດໃຫ້ ເພິ່ນເຮັດສາດເນາະ. ແມ່ນແລ້ວ ເພິ່ນຕຳສາດເດ້. ເອົາອີ່ຫຍັງຕຳ? ມາຢ້ຽມຢາມຖາມຂ່າວ ມາຢ້ຽມແມ່ສ່ຽວ ເປັນສ່ຽວແຕ່ຄາວເປັນຜູ້ບ່າວຜູ້ສາວນຳກັນພີ່ນ້ອງ. ກ່ຽວວຽນຊົນ ເອົາສາດໃຫ້. ແມ່ສ່ຽວເອົາອີ່ຫຍັງຕຳ? ພື້ນີ້ນະ. ພື້ແປວ່າຫຍັງ? ກໍມີເຄາະນີ້ເດີ ມົດເຂົ້າໄປເຮັດຮັງໃສ່ເດີ ສາດພ້ອມເດີພີ່ນ້ອງເດີ. ເຄາະກ່ອນແມ່. ນີ້ມົດເຂົ້າໄປເຮັດຮັງ ອຸ້ຍ ມົດອີ່ຫຍັງນີ້ ຂອງໄປເບິ່ງເນາະ. ໂຢ ມັນຕຳຫຼາຍປີໂພດ. ເອົາ ມີກາຍນີ້ນະ. ມົດອີ່ຫຍັງພໍ່ເອີຍ. ຂາດບໍ່ແຫຼະ ຂາດທີ່ມັນຂາດແທ້ໆ ແທ້ ຫົວບໍ່ມີພໍພື້ນ ຂາດພື້ນນະເບິດແລ້ວ. ໄກ່ແມ່ໄປເອົາພື້ນໃຫ້ນະ ໄດ້ 25 ພື້ນກະເພິ່ນເອົາເມືອແດ່ ກະຂາຍລະເບິດ ຂາດພື້ນບໍ່ມີ. ຍັງມາໄດ້ 25 ພື້ນ ຂ້ອຍໄດ້ ປີໃດຂ້ອຍໄດ້ 17 ພື້ນໜຶ່ງ ໃຫ້ແມ່ຍ່າ ໃຫ້ແມ່ຍ່າ ຊິໄດ້ໂທລະສັບເຈົ້າຫາເບິ່ງ ຂ້ອຍຈະເອົາຂອງພໍ່ເຈົ້າໃຫ້ອີກ ເອົາລົງມາພີ້ໂທລະສັບນະ. ຕອນນີ້ເຮົາກະຊິເດີນທາງກັບແລ້ວເດີຈ້າ. ບ້ານທີ່ປ້າຢູ່ນີ້ກະແມ່ນບ້ານໂພນຊິມ ຫຼືວ່າບ້ານທາດອີຮັງເດີຈ້າ. ຕອນນີ້ເຮົາກະກຳລັງເມືອ ແຕ່ວ່າບ້ານປ້ານີ້ຂີ່ເຂົ້າມາອີກໜ້ອຍໜຶ່ງເນາະ ຈາກໂພນຊິມ. ແມ່ນຈ້າ ຈາກທາດອີຮັງ ຈາກທາດອີຮັງ. ແມ່ນລະຈ້າ. ສະຫວັດດີຄ່ະ. ປ້າກະໄດ້ໃຫ້ເຂົ້າເຮົາມາພ້ອມເດີຈ້າ ແລ້ວກະ ຫອມ ເພິ່ນວ່າຢາກໃຫ້ກິນນ້ຳ ມັນທັງຫອມ ທັງອ່ອນ ທັງແຊບ ເພິ່ນວ່າ. ແລ້ວກະແມ່ສ່ຽວເອົາສາດໃຫ້ພ້ອມເດີຈ້າ. ແມ່ສ່ຽວເອົາສາດໃຫ້ພ້ອມ. ແມ່ນ ແຕ່ດົນແລ້ວບໍ່ໄດ້ມາຢ້ຽມຢາມຖາມຂ່າວກັນເນາະ. ແຕ່ດົນເລີຍພີ່ນ້ອງ ໂຢ ບໍ່ແມ່ນ 10 ກວ່າປີແລ້ວບໍ່ ຕັ້ງແຕ່ຕາເບບຜູ້ໃຫຍ່ຫາກະໄດ້ 2-3 ປີເນາະ ທີ່ເຫັນຈົນໃຫຍ່ເປັນບ່າວເລີຍ ໄດ້ 12 ປີນີ້ເລີຍພີ່ນ້ອງເອີຍ. ເຮົາກໍໄປໆ ມາໆ ໄປໆ ເວລາເຮົາມາບ້ານພີ້ ເພິ່ນລາວເພິ່ນໄປຫາເຮັດວຽກ ອອກໄປຫາກ່ຽວເຂົ້າກ່ຽວນ້ຳມາຫຍັງຫາ. ແມ່ນ. ກໍເລີຍບໍ່ໄດ້ເຈີກັນ ແບບມາທາດອີຮັງກໍມາຕະຫຼອດຢູ່ ແຕ່ວ່າມາແລ້ວບໍ່ເຈີກັນ ມີເປັນອັນຂາດແຄວກັນຕະຫຼອດນະ. ແມ່ນ. ນີ້ກະ ນີ້ກະຍັງບໍ່ທັນໄດ້ເຈີພໍ່ສ່ຽວ ພໍ່ສ່ຽວກະຄ່ຳພຸ້ນແຫຼະ ໄປວຽກ. ແຕ່ເກົ່າກັບພໍ່ສ່ຽວຜູ້ນີ້ກະເຄີຍເຮັດວຽກນຳກັນກັບພໍ່ເອື້ອຍນາງໃຫຍ່ເນາະ ແຕ່ຄາວເປັນບ່າວພຸ້ນແຫຼະພີ່ນ້ອງເອີຍ. ຊິຂີ່ລົດແລ້ວກະຊິເວົ້າໄປພ້ອມ ເພາະວ່າມີມືກ້ອງເດ້ມື້ນີ້. ໂອ້ ຄັນບໍ່ຢາກປວດແຂນກະນີ້ເດ້ ເບິ່ງແມ່ຫາໃຫ້ກ່ອນ. ມາຟັງຕໍ່ ມາຟັງແມ່ຕໍ່ເນາະ. ແຕ່ເກົ່າກະພໍ່ສ່ຽວນີ້ກະເຄີຍອັນນັ້ນ ເຄີຍເຮັດວຽກນຳກັນກັບພໍ່ເອື້ອຍນາງໃຫຍ່ ເຄີຍເຮັດວຽກນຳກັນກັບພໍ່ປັນ ແຕ່ເກີດອຸບັດຕິເຫດພີ່ນ້ອງ ມືລາວກຸດ ດຽວນີ້ລະຍັງເຫຼືອເທົ່ານິ້ວໂປ້ຊື່ໆ ຜ່າເຄິ່ງເລີຍ ຈາກສາຍພານຈັກເຈາະນີ້ແຫຼະຕັດ ກະເລີຍເປັນຄົນທີ່ເຫຼືອມືຂ້າງດຽວ. ທາງບໍລິສັດກະຊົດເຊີຍໃຫ້ຢູ່ພີ່ນ້ອງ ທາງບໍລິສັດຊົດເຊີຍໃຫ້ຢູ່ ແຕ່ວ່າມັນກິນຜ່ານມາກະໝົດໄປແຫຼະ. ທາງບໍລິສັດເຮັດຊົດເຊີຍໃຫ້ ກະລາວກະເຮັດເຮືອນໃຫ້ພໍ່ໃຫ້ແມ່ຢູ່ ແລ້ວລາວກະອອກຈາກເຮືອນພໍ່ແມ່ແລ້ວກະໄປຕັ້ງຕູບຢູ່ ບາດນີ້ພາລູກພາຫຍັງ ພາເມຍອອກໄປຢູ່ທົ່ງໄຮ່ທົ່ງນາພຸ້ນແຫຼະ. ເຮືອນກະສະພາບກະຄືເຫັນນຳກັນໃນຄລິບຫັ້ນແຫຼະພີ່ນ້ອງເອີຍ. ຄັນວ່າມືລາວບໍ່ກຸດແຕ່ຕອນນັ້ນກະ ໂອ້ ປານນີ້ເນາະ. ກະຄັນແນວໄປວຽກພ້ອມດຽວກັນກັບພໍ່ເຈົ້າ ມັນກະລະດັບດຽວກັນກັບພໍ່ພຸ້ນແຫຼະ ແຕ່ເສຍທີເທົ່າວ່າລາວເປັນຄົນເສຍຫົວຂາກ່ອນ ເສຍມືໄປຂ້າງໜຶ່ງ ເຫຼືອມືຂ້າງດຽວພີ່ນ້ອງເອີຍ. ແຕ່ວ່າລາວກະຍັງໄປເປັນກຳມະກອນເຂົາຢູ່ ຊິເອົາສ່ວນໃສ່ຂີ້ແຮ່ນີ້ໄປກໍ່ປູນກໍ່ຫຍັງຢູ່ໃດ໋ ໃສ່ມືເບື້ອງດຽວນີ້ແຫຼະ.